ສະບາຍດີ. ວິດີໂອນີ້ຈະພານັກຮຽນມາຮຽນຮູ້ວິຊາຄະນິດສາດຊັ້ນ ມ.4 ຊຶ່ງຈະພາມາແກ້ບົດຝຶກຫັດທ້າຍບົດຂໍ້ 4.4 ຢູ່ໃນບົດທີ 4. ຂໍ້ 4.4 ນີ້ເພິ່ນວ່າຈົ່ງຮອນ. ສະເພາະຄລິບນີ້ຈະພາມາແກ້ຢູ່ໃນຂໍ້ 11 ເທົ່ານັ້ນ, ເພາະວ່າຂໍ້ທີ 1 ຫາຂໍ້ທີ 10 ແມ່ນໄດ້ແກ້ຢູ່ໃນຄລິບກ່ອນມາແລ້ວ. ສຳລັບຂໍ້ທີ 11 ນີ້ແມ່ນເພິ່ນໃຫ້ມາເປັນ A ບວກໃຫ້ B ສ່ວນ A ສ່ວນໃຫ້ B ບວກໃຫ້ A ສ່ວນ B ແລະ ເທົ່າກັບເທົ່າໃດ? ສຳລັບຂໍ້ 11 ນີ້ກໍຄ້າຍຄືແຕ່ລະຂໍ້ທີ່ໄດ້ແກ້ຜ່ານມາ. ເຮົາພະຍາຍາມຜັນປ່ຽນໃຫ້ທາງເທິງນີ້ໄດ້ເປັນສອງເລກສ່ວນທີ່ມີພູດຄືກັນ. ທາງລຸ່ມນີ້ກໍພະຍາຍາມຜັນປ່ຽນໃຫ້ໄດ້ເປັນສອງເລກສ່ວນທີ່ມີພູດຄືກັນ. ຫຼັງຈາກນັ້ນຈຶ່ງໄປນຳໃຊ້ສູດການບວກລົບສອງເລກສ່ວນທີ່ມີພູດຄືກັນເຂົ້າມາຄິດໄລ່ຕໍ່ໄປ. ລະໝາຍສ່ວນໃຫຍ່ນີ້ເຮົາກໍຂຽນຄືນກ່ອນເລີຍ. ສຳລັບ A ຕົວດຽວ ເຮົາຈະຂຽນເປັນເລກສ່ວນໄດ້ຄື A ສ່ວນ 1 ເພາະ A ສ່ວນ 1 ເທົ່າກັບ A ຄືເກົ່າ ແລະ ຈຶ່ງບວກໃຫ້ B ສ່ວນ A. ທາງລຸ່ມນີ້ຄືກັນ B ຕົວດຽວສາມາດຂຽນເປັນ B ສ່ວນ 1 ໄດ້ ເພາະ B ສ່ວນ 1 ເທົ່າ B ຄືເກົ່າ ແລະ ຈຶ່ງບວກໃຫ້ A ສ່ວນ B ແລະ ເທົ່າກັບ ມາຮອດນີ້ເຮົາມາສັງເກດເບິ່ງວ່າໄດ້ເປັນສອງເລກສ່ວນແລ້ວ, ແຕ່ວ່າສອງເລກສ່ວນທາງເທິງພູດກໍຍັງບໍ່ຄືກັນ, ສອງເລກສ່ວນທາງລຸ່ມນີ້ພູດກໍບໍ່ຄືກັນ. ສະນັ້ນເຮົາຢາກໃຫ້ພູດຄືກັນ ເຮົາຈະເຮັດແນວໃດ? ເຮົາມາຂຽນຄືນເລກສ່ວນທາງເທິງນີ້ກ່ອນ ເປັນ A ສ່ວນໃຫ້ 1 ບວກໃຫ້ B ສ່ວນ A. ເລກສ່ວນທີ 1 ພູດແມ່ນ 1, ເລກສ່ວນທີ 2 ພູດແມ່ນ A. ຢາກໃຫ້ພູດເທົ່າກັນແມ່ນເຮົາຈະເຮັດແນວໃດ? ຕົວນີ້ 1 ຕົວນີ້ A. ຢາກໃຫ້ 1 ເທົ່າ A ກໍຕ້ອງຄູນ A ເຂົ້າໄປໃສ່ພູດຂອງເລກສ່ວນທີ 1. ແຕ່ວ່າຄູນ A ເຂົ້າໄປໃສ່ພູດຂອງເລກສ່ວນທີ 1 ແລ້ວ ຕ້ອງຄູນ A ໃສ່ຈຳນວນພູດຂອງເລກສ່ວນທີ 1 ຄືກັນ. ທາງລຸ່ມນີ້ B ສ່ວນ 1 ບວກໃຫ້ A ສ່ວນ B. ພູດຂອງເລກສ່ວນທີ 1 ແມ່ນ 1, ພູດຂອງເລກສ່ວນທີ 2 ແມ່ນ B. ຢາກໃຫ້ 1 ເທົ່າ B ກໍຕ້ອງຄູນ B ເຂົ້າໄປ ແລະ ຕ້ອງໄດ້ຄູນ B ເຂົ້າໄປໃສ່ຈຳນວນພູດຂອງເລກສ່ວນທີ 1 ນີ້ຄືກັນ ແລະ ຈຶ່ງເທົ່າກັບ ດຽວນີ້ທາງເທິງ A ຄູນ A ກໍໄດ້ເປັນ A ກຳລັງ 2 ສ່ວນໃຫ້ 1 ຄູນ A ກໍໄດ້ A ບວກໃຫ້ B ສ່ວນ A. ທາງລຸ່ມນີ້ B ຄູນ B ໄດ້ B ກຳລັງ 2 ສ່ວນໃຫ້ B ບວກໃຫ້ A ສ່ວນ B. ມາຮອດນີ້ຖືວ່າທາງເທິງກໍໄດ້ເປັນສອງເລກສ່ວນທີ່ມີພູດຄືກັນແລ້ວ, ທາງລຸ່ມນີ້ກໍໄດ້ເປັນສອງເລກສ່ວນທີ່ມີພູດຄືກັນແລ້ວ. ເຮົາຈຶ່ງມານຳໃຊ້ສູດການບວກເລກສ່ວນຄື A ສ່ວນ B ບວກໃຫ້ C ສ່ວນ B. ສອງເລກສ່ວນທີ່ມີພູດຄືກັນ ເພິ່ນຮັກສາພູດຕົວດຽວ ຄືຮັກສາ B ຕົວດຽວ. ເອົາຈຳນວນພູດຂອງເລກສ່ວນທີ 1 ຄື A ບວກໃຫ້ຈຳນວນພູດຂອງເລກສ່ວນທີ 2 ຄື C. ສະນັ້ນ ທາງເທິງນີ້ຄືກັນ ເຮົາຈະໄດ້ມາຮັກສາພູດຕົວດຽວ ຄືຮັກສາ A ຕົວດຽວ, ຮັກສາ A ຕົວດຽວ ແລ້ວເອົາຈຳນວນພູດຂອງເລກສ່ວນທີ 1 ຄື A ກຳລັງ 2 ບວກໃຫ້ຈຳນວນພູດຂອງເລກສ່ວນທີ 2 ຄື B. ທາງລຸ່ມນີ້ກໍຄືກັນ ພູດແມ່ນ B B ແລ້ວ ເຮົາກໍຮັກສາ B ຕົວດຽວ ເອົາຈຳນວນພູດຂອງເລກສ່ວນທີ 1 ຄື B ກຳລັງ 2 ບວກໃຫ້ຈຳນວນພູດຂອງເລກສ່ວນທີ 2 ຄື A ແລະ ຈຶ່ງເທົ່າກັບ ມາຮອດນີ້ເຮົາກໍປະຕິບັດຕາມການຫານເລກສ່ວນ ເອົາຕົວນອກຂອງເລກສ່ວນທາງເທິງຄູນໃຫ້ຕົວນອກຂອງເລກສ່ວນທາງລຸ່ມ ຄືໄດ້ B ຄູນໃຫ້ A ກຳລັງ 2 ບວກໃຫ້ B ແລ້ວຈຶ່ງຫານໃຫ້ A ຄູນໃຫ້ B ກຳລັງ 2 ບວກ A.